ໄຮໄຕ່ຄາງຂ້ອຍບໍ່ວຽນເລີຍ ເນາະ. ແນວໄກ່ກັບຄົນນອນນຳກັນ. ເຈົ້າຄືເອົາໄກ່ມານອນນຳ? ໄກ່ແລະລຸງເຂົາມາປ່ອຍ ແມ່ເຖົ້າມາປ່ອຍໄວ້ນີ້. ທັງຊິທາລຸນສັດທັງອ່ອນອີ່ຫຼີນີ້ເນາະ. ຄືໄວ້ໃນເຮືອນເຈົ້າຂອງ ແບບນີ້ມັນກະໄຫ້ກະກິນເຈົ້າຂອງຕາຍແລ້ວ. ມັນດູແລບໍ່ໄດ້ ອັນນີ້ແຫຼະເພິ່ນວ່າດູແລບໍ່ໄດ້ ບໍ່ມີຜູ້ນຳເນາະ. ແມ່ນ. ພໍ່ນ້ອງອ້ອຍກໍບໍ່ຢູ່ ເສຍດາຍບ່າວຈ້ອຍມີເມຍແລ້ວ ບ່າວຈ້ອຍ ຕ້ອງຫາຜູ້ບ່າວໃຫ້ສາວແຕງອ່ອນເຈົ້າ ເປີດໃຈເລີຍ. ເຈົ້າ ຕອນນັ້ນຄືວ່າມີຜູ້ບ່າວຈັ່ງຊັ້ນຈັ່ງຊີ້ຕອນ ບໍ່ໄດ້ມີ ດຽວ ຢ່າແລ້ວ. ໂດຍ ຢ່າແຕ່ງແລ້ວ. ເລິກແລ້ວ. ເປັນຈັ່ງໃດ ຢ່າ ເຈົ້າຢ່າກ່ອນບໍ່? ໂດຍ. ເຈົ້າຢ່າກ່ອນບໍ່ ຄືເຂົາຢ່າກ່ອນ? ເວົ້າຂະດອງແພງໂພດລະມາເນາະ. ເວົ້າຂະດອງເຂົາແພງໂພດ ບໍ່ຈັກເຂົາສູ້ບໍ່ໄຫວ. ແມ່ນບໍ່? ບໍ່ແລ້ວ. ນະ ເບິ່ງແນວໃດແນວໜຶ່ງ ໜ້າສົງສານສາວແຕງອ່ອນເນາະ. ສັງເກດເບິ່ງຄັກໆ ລ້ຽງລູກບໍ່ມີໃຜ ລ້ຽງຕາມລຳພັງ ພໍ່ບໍ່ມີ ເງິນເດືອນບໍ່ມີ ແມ່ນ ງານການບໍ່ມີ ເຂົ້າກິນບໍ່ມີ. ແມ່ກໍ ໂດຍ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ມາຢ້ຽມຢາມຖາມຂ່າວສາວແຕງອ່ອນ ມື້ນີ້ກະໄດ້ ພີ່ນ້ອງເອີຍເນາະ. ເພາະວ່າທາງເຮົາກໍບໍ່ໄດ້ເຂົ້າມາຢ້ຽມຈອບລາວ ມາຢູ່ ແຕ່ວ່າບໍ່ໄດ້ເຂົ້າມາຈອບມາຢາມເພິ່ນ. ໂຕ ສວນຜັກພີ່ນ້ອງເອີຍ ເພິ່ນອອກມາເຮັດຢູ່ໄຮ່ນາ ເພາະວ່າຫຼັງຈາກທີ່ເກັບກ່ຽວຜັກແລ້ວ ເຮັດນາໃສ່ມັນຈັ່ງຊິງາມອີກຫັ້ນນະ. ຕາມທີ່ສັງເກດເບິ່ງ ຖ້າເຮັດຢູ່ໃນຮົ້ວສາວແຕງອ່ອນ ຜັກກໍບໍ່ງາມ. ໂທ້ ສາວແຕງອ່ອນເພິ່ນກໍຢູ່ມື້ນີ້ ພີ່ນ້ອງເອີຍ. ຂຶ້ນໄປຫາສາວແຕງອ່ອນກ່ອນບາດນີ້. ໂອ້ໂຕ ສາວແຕງອ່ອນລ້ຽງປາ ຄັນໄດ້ປາດຸກພັນມາປ່ອຍໃສ່ຈັກອັນ 5 ໂລນີ້ ສາວແຕງອ່ອນຮັ່ງຂອງກິນເລີຍອັນນີ້. ເອົາປາດຸກພັນມາປ່ອຍ ແລ້ວຫົວອາຫານມາເກືອ ນ້ຳລາວກໍມີ. ໂອ້ ນ້ຳລາວກໍໄດໃສ່ ອາຫານເກືອເລີຍ. ປັດຕະປາຈ່ອຍຈົນຕາຍ ບໍ່ໄດ້ກິນອາຫານຫຍັງຫັ້ນນະ. ໂອ້ຍ ຕາຍໄປກໍຫຼາຍແລ້ວ ມັນບໍ່ໄດ້ກິນຫຍັງ. ປາເຂັງປາຄໍ່ ຊື້ປາດຸກພັນມາປ່ອຍຄັກແທ້ ລາວມີອ່າງ. ສະບາຍດີນ້ອງອ້ອຍ. ສະບາຍດີ. ໂອ້ ຂຶ້ນມາແຕ່ໂຮງຮຽນບໍ່ນີ້? ພີ່ນ້ອງເອີຍ ຮະ ຂວ້ຳແລ້ວປີນລົງໄດ້ ມັນບໍ່ໄດ້ມີທາງເຂົ້າໄດ້ ເຮືອນສາວແຕງອ່ອນນະ. ລາວລັອກປະຕູຕັນເບິດແລ້ວໄດ໋. ລັອກປະຕູເລີຍ. ໂອ້ຍ ຂ້ອຍມາແລ້ວຂ້ອຍປີນ. ບໍ່ ແຕ່ບັກຫອມເປໃນເສົາເຮືອນ ລາວບໍ່ກົ່ນອອກໄປໄວ້ອັນບ່ອນມັນອັນນັ້ນ. ມາໂລດເລີຍ ອອກກຳລັງ ອອກກຳລັງໄດ້ປີນວ່າ. ໄດ້ປີນຮົ້ວປີນແຂ້. ປະຕາສາວແຕງອ່ອນໃສ່ຊຸດຫຼູຫຼາແທ້ນີ້. ສະບາຍດີ. ສະບາຍດີ. ອໍ ແຕ່ໝາກບວບໃນເສົາກໍໄດ້ ບໍ່ຕົ້ມໃຫ້ລູກກິນ. ເນາະ ມັນແກ່ເດ້ນີ້. ເຈົ້າເອົາຂຶ້ນມາປະໄວ້ຢູ່ເຮືອນໂລດ ໝາກບວບນີ້ ມັນຢູ່ໃນເຄືອກໍໄດ້. ເອີຍ ບາງຫັ້ນຄືວ່າເຊຍຫຍ້າເຊຍຕອງວ່າຊິປູກໝາກພິກໝາກພາຍ ເດ້ ຄືຍັງບໍ່ເຫັນຫຍັງ. ປູກແລ້ວເດ້ຫັ້ນນະ. ຄືບໍ່ຂຶ້ນນະ ບໍ່ໄດ້ກົວມັນແທ້ເນາະ. ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ປຸຍ. ບໍ່ໄດ້ເລື່ອງປານໃດແລ້ວ ສາວແຕງອ່ອນ. ເດ້ ລາວເສຍອີກແລ້ວນີ້. ເສຍຊິເຮັດຫຍັງບາດ? ເສຍຫັ້ນແປນຊື່ນີ້ແຫຼ້ວ ລາວບໍ່ມີເງິນຊື້ໃນຜັກ ລາວເວົ້າ. ບໍ່ເຮັດເນາະ. ບໍ່ຈ້ອຍເຂົ້າບໍ່ໄດ້ບາດ. ບໍ່ຈ້ອຍເຂົ້າບໍ່ໄດ້ ຂັງບໍ່ຈ້ອຍໄວ້. ເຮັດຈັ່ງໃດບາດນີ້? ເຮັດກະແຈເຮຍບໍ່? ຮະ? ໃຊ່ລະ. ສະບາຍດີເດີ ສາວແຕງອ່ອນ. ມາບ້ານສາວແຕງອ່ອນ. ໂດຍ. ມ່ວນອີ່ຫຼີ ມາເຮືອນສາວແຕງອ່ອນນະ. ໄປໄດ້ ສາວແຕງອ່ອນ ກິນເຂົ້າກິນນ້ຳຫຍັງມື້ນີ້? ມີຫຍັງກິນ? ບໍ່ມີຫຍັງ. ບໍ່ມີຫຍັງກິນ. ໂດຍ. ແມ່ນຫຍັງຊາວບ້ານນີ້ນຳນີ້ນະ? ໂອ້ຍ ໄກ່ເພິ່ນນັ້ນແຫຼະ ເພິ່ນປ່ອຍໃສ່ ໄກ່ແມ່ເຖົ້າ. ຄອກໄກ່ກໍຊ່ຳຫຍັງ ຢູ່ນຳກັນກັບເຮືອນເລີຍ. ມານອນຢູ່ກະຕຸກມື້ນີ້ກວ່າ ມັນກໍໄຫ້ລູມຂຶ້ນເຮືອນແລ້ວເນາະ. ນອນຢູ່ໃນແບບນີ້ ໄຫ້ຄືໄຫ້ຂຶ້ນເຮືອນຢ່າງຄັກ ເຮັດເຮືອນງາມໄປແລ້ວບັດ ເອົາໄຫ້ມາປ່ອຍເຂົ້າເດ້ ເອົາໄຫ້ມາປ່ອຍໃສ່ ເບິ່ງ ຂ້ອຍຊິເຂົ້າເບິ່ງນີ້ ຂໍອະນຸຍາດເມືອເບິ່ງສາວອ້ອຍ ປ້າ ແຕ່ກະທັງເຂົ້າ ກວບປິ່ນກົ້ນຂຶ້ນແລ້ວ ຕ້ອງປຶກສາບ່າວຈ້ອຍ Channel. ບໍ່ໄດ້ຢູ່ນີ້ໄປຈັກ ສາວແຕງອ່ອນນີ້ ຢູ່ຫັ້ນລະ ຄືອົກໄດ້ສະ ຕົ້ມໝີ່ກິນອັນນີ້ ແມ່ນບໍ່ອ້ອຍ? ໂດຍ ມີໃຜເອົາໃຫ້? ບໍ່ໄດ້ກາງມຸ້ງບໍ່ອ້ອຍນອນ? ບໍ່ມີເຂົ້າກິນ ເຂົ້າເບິດ ເອົາແລ້ວ ບາດນີ້ເຂົ້າເບິດເດ້ ບໍ່ບອດເດີ ມາ ຂຶ້ນມານັ່ງສຳພາດລາວຈັກເທື່ອນີ້ ເຂົ້າເບິດເດ້ ບາດນີ້ສາວແຕງອ່ອນ ບໍ່ໄດ້ມາດົນເຕີບ ໄກ່ໄວ້ໃນເຮືອນ ເປັນຈັ່ງໃດສາວແຕງອ່ອນ? ເຂົ້າເບິດເດ້ ບໍ່ຈ້ອຍ ຮະ? ແກ້ໄຂດູເນາະ ມັນເກີດເຮັດຈັ່ງໃດ ຂ້ອຍກໍຈັກກັນແລ້ວ ສະບາຍດີເດີສາວແຕງອ່ອນ ສະບາຍດີ ຍິ້ມເປີຍໆ ລາວເຫັນບໍ່ຈ້ອຍ? ຍິ້ມເປີຍໆ ເລື່ອງໃດນະ? ເອົ້າ ບໍ່ເຫັນເຈົ້າມາແຕ່ດົນເນາະ ເຮັດຫຍັງນ້ອຍ? ຮະ? ຄືບໍ່ດັງໄຟຊິມາຕິ ໄດ້ກັບໃຜ? ອອກມານັ່ງນຳແມ່ນະແມ່ ຄຳຊິນັ່ງນຳແມ່ກະ ອອກມາໄດ້ແມ່ ໃຜຊິຫຼໍ່ໆ ປອມໆ ແນວນັ້ນເນາະ ໂອ້ຍ ນັ່ງລະແມ່ ໄຟມັນຕິດຫາ ວານນີ້ໄປທາງໃດວານນີ້? ວານນີ້ໄປຂຸດ ໄປຂຸດ ຂຸດຫຍັງນະ? ຂຸດກະປູ ໂອ້ ພັດທະນາແທ້ ຈ້າ ຂຸດກະປູ ສະເພາະຝົນຍັງຊິຕົກເນາະ ໂອ້ຍ ເຈົ້າເທຫຍັງ ແຕ່ບໍ່ໜຶ່ງ ບໍ່ວ່າ ຊິໜຶ້ງເຂົ້າບໍ່? ບໍ່ ຕົ້ມນ້ຳ ຕົ້ມໃສ່ໝໍ້ໜຶ່ງເລີຍ ຕັ້ງໃສ່ໝໍ້ໜຶ່ງເລີຍ ອໍ ເຄິ່ງວັນນັ້ນຍັງຊິວ່ານ້ອຍ ຊິຕົ້ມເຮັດຫຍັງກໍສາວແຕງອ່ອນ? ຕົ້ມຫວານກິນ ຕົ້ມຫວານກິນ ແມ່ນ ດີຫຍັງລະບາດນີ້? ກະເພາະເປັນເຊົາເມື່ອຍແມ່ນ ເຂົາຂຸດໃຫ້ວານມື້ຊືນນີ້ ເປັນກະເພາະ ແມ່ນ ໂອ້ ສາວແຕງອ່ອນໂຊໜັກ ໂຊໜັກຕອນນີ້ ອາການແຍ່ແລ້ວ ເຂົາບໍ່ກິນບໍ່ແມ່ນ ນັ່ງລະ ໂອ້ ຈ່ອຍເລີຍ ອາການແຍ່ໄດ້ເຫັນລາວນັ່ງເວົ້າ ເອົາໄປເລື້ອຍໆ ບໍ່ໄດ້ ຈັກວ່າໄປຫາກິນເຫຼົ້າກິນເບຍຊ່ວງງານບຸນງານລອງເລື້ອຍ ໂດຍເປັນກະເພາະໄປຈັກເນາະ ເອີ ບໍ່ໄດ້ກິນນະ ຮະ? ບໍ່ໄດ້ກິນ ຢ້ານວ່າ ມີແນວກິນຜິດແລ້ວ ຫຼືກິນເຂົ້າບໍ່ຕົງເວລາບໍ່ ຫຼືວ່າແນວໃດ? ບາງເທື່ອກໍບໍ່ໄດ້ກິນເຂົ້າ ບາງເທື່ອກໍ ກິນເຂົ້າບໍ່ຕົງເວລາ ເປັນຫຍັງບໍ່ກິນນະເຂົ້າ? ໄປກິນເຮືອນເພິ່ນຫຼາຍກໍອາຍເພິ່ນ ເຂົາກິນບໍ່ມີ ນີ້ ສະເພາະສາວແຕງອ່ອນຈັ່ງຈ່ອຍເນາະ ຄືຈ່ອຍລົງຫຼາຍເນາະ ເຈົ້າອົດເຂົ້າບໍ່? ແມ່ນ ອົດເຂົ້າ ເອົາແລ້ວ ຊ່າງເວົ້າບາດນີ້ ມັນແນວນີ້ໄດ້ບໍ່ຈ້ອຍ? ຂ້ອຍຊິອະທິບາຍ ການທີ່ໄປກິນເຮືອນໝູ່ນີ້ມັນແບບວ່າຢາກແດ່ບໍ່ແດ່ ເຮົາຕ້ອງອົດເນາະ ອາໄສຢາກແຮງອີ່ຫຼີ ຖ້າອົດບໍ່ໄດ້ຈັ່ງໄປກິນ ແມ່ນບໍ່? ແມ່ນ ແມ່ນເດ້ ໃຊ່ ເພິ່ນກໍກິນນຳລູກເພິ່ນເດ້ ກິນຫຼາຍກໍບໍ່ໄດ້ອີກ ໂດຍ ເພິ່ນສາວແຕງອ່ອນ ແມ່ນບໍ່ນ້ອງອ້ອຍ? ນ້ອງອ້ອຍກໍກິນໝີ່ ມື້ເຊົ້ານີ້ເຂົາໃຫ້ເງິນ 5,000 ໄປຊື້ໝີ່ ໃຜເອົາໃຫ້? ຮະ? ຄົນໃນບ້ານນີ້ໃຫ້ເງິນ 5,000 ເພິ່ນອີ່ຕົນບໍ່? ໂດຍ ໃຫ້ໄຕ່ຄາງຂ້ອຍບໍ່ວຽງເດີ ເນາະ ແນວໄກ່ກັບຄົນນອນນຳກັນ ເຈົ້າຄືເອົາໄກ່ມານອນນຳ? ໄກ່ແລະລຸງ ເຂົາມາປ່ອຍ ແມ່ເຖົ້າມາປ່ອຍໄວ້ນີ້ ທັງຊິທາລຸນສາວແຕງອ່ອນອີ່ຫຼີນີ້ເນາະ ຄືໄວ້ໃນເຮືອນເຈົ້າຂອງ ແບບນີ້ມັນກໍໄຫ້ກໍກິນເຈົ້າຂອງຕາຍ ມັນດູແລບໍ່ໄດ້ ອັນນີ້ແຫຼະເພິ່ນວ່າດູແລບໍ່ໄດ້ ບໍ່ມີຜູ້ນຳເນາະ ພໍ່ນ້ອງອ້ອຍກໍບໍ່ຢູ່ ເສຍດາຍບ່າວຈ້ອຍມີເມຍແລ້ວ ບ່າວຈ້ອຍ ຕ້ອງຫາຜູ້ບ່າວໃຫ້ສາວແຕງອ່ອນເຈົ້າ ເປີດໃຈເລີຍ ເຊ່ ຕອນນັ້ນຄືວ່າມີຜູ້ບ່າວຈັ່ງຊັ້ນຈັ່ງຊີ້ຕອນ ບໍ່ໄດ້ມີ ດຽວນີ້ ຢ່າແລ້ວ ໂດຍ ຢ່າແຕ່ງແລ້ວ ເລິກແລ້ວ ເປັນຈັ່ງໃດຢ່າ ເຈົ້າຢ່າກ່ອນບໍ່? ໂດຍ ເຈົ້າຢ່າກ່ອນບໍ່ ຄືເຂົາຢ່າກ່ອນ? ເວົ້າຂະດອງແພງໂພດລະມາເນາະ ເວົ້າຂະດອງເຂົາແພງໂພດ ບໍ່ຈັກເຂົາສູ້ບໍ່ໄຫວ ແມ່ນບໍ່? ບໍ່ແລ້ວ ນະ ເບິ່ງແນວໃດແນວໜຶ່ງ ໜ້າສົງສານສາວແຕງອ່ອນເນາະ. ສັງເກດເບິ່ງຄັກໆ ລ້ຽງລູກບໍ່ມີໃຜ ລ້ຽງຕາມລຳພັງ ພໍ່ບໍ່ມີ ເງິນເດືອນບໍ່ມີ ງານການບໍ່ມີ ເຂົ້າກິນບໍ່ມີ. ແມ່ກໍຄືຊ່ຳແມ່ແລ້ວ ໄປຫາກິນກໍບໍ່ເປັນບາດນີ້ເນາະ. ໄປຂຸດກະປູໄດ້ຈັກໂຕ ຈັ່ງວ່າຊ່ວງເງິນເດືອນປະຕູອອກແດ່ເນາະ. ແມ່ນ ຂຸດກໍບໍ່ໄດ້ກິນດອກລູກ ກິນຫຍັງກໍບໍ່ໄດ້ ກິນຫວານເຂົາເດ້ ກິນຫຍັງກໍບໍ່ໄດ້. ເອົາແລ້ວ ມີແຕ່ກິນປານັ້ນໄດ້. ເອົາອັນໃດ? ແມ່ນກະປູ ຫອຍ ປາແດກ ໝູຫຸງຍັງບໍ່ໄດ້ກິນ. ປາຈະເອົາມາແຕ່ໃສກິນຄູ່ມື້ແທ້? ເຈົ້າບໍ່ໄດ້ເງິນໄປຮັບຈ້າງມາ ແລ້ວເຈົ້າຊື້ປາດຸກພັນມາປ່ອຍໃນອ່າງໜອງເຈົ້ານະ. ອັນນີ້ມີແຕ່ນ້ຳ ບໍ່ມີປາ ຂັງໄວ້ຫຼາຍໆ. ກັບປາອ້າຍນະ ບໍ່ໄດ້ກິນຂອງເພິ່ນ ກິນໄວ້ຢ້ານເພິ່ນຮ້າຍ. ປາເຂັງຊ່ອງສາມໂຕນັ້ນນະ. ໂດຍ. ໂອ້ຍ ມາປີ້ງແລ້ວ ເພິ່ນມາຂັງ ເພິ່ນມາລ້ຽງ ເພິ່ນເອົາມາແຕ່ຫ້ວຍເລີຍ ເພິ່ນຂັງໄວ້. ຍາມໃດເພິ່ນຊິເອົາໄປປີ້ງ? ຈັກນຳເພິ່ນແລ້ວບໍ່ຈັກ. ສົງສານສາວແຕງອ່ອນເດ້ບາດນະ ເຂົ້າກິນ ເບິດໄດ້ເລີຍແນວບໍ່ເຂົ້າກິນ? ເບິດແຕ່ເຫິງແລ້ວ. ເບິ່ງໄປເຂົ້າເຮືອນຄົນອື່ນ. ໂດຍ. ມີຊາວບ້ານເວົ້າໃຫ້ຂ້ອຍຟັງ ເຈົ້າອັນ ຂໍເຂົ້າເຮືອນແມ່ເຈົ້າມາໄດ້ຄຸໜຶ່ງບໍ່? ແມ່ນ ຄຸໜຶ່ງ ອັນນັ້ນບໍ່ໄດ້ຂໍດອກ ໄປກ່ຽວເຂົ້ານຳນ້ອງສາວ ແລ້ວບໍ່ໄດ້ເອົາເງິນ ແລ້ວເພິ່ນຕັກເຂົ້າໃຫ້ຄຸໜຶ່ງ. ບໍ່ໄດ້ເອົາເງິນເດ້ ເພິ່ນເອົາເຂົ້າໃຫ້ ຮອດບໍ່ເບິດເລີຍດອກ ເພິ່ນໃຫ້ຍາກ. ຕື່ນມາ ຄ່ຳມາບໍ່ມີເຂົ້າສູ່ລູກກິນ ມັນອຸກອັ່ງໄດ໋ເນາະ. ເອົາວຽງຫາທາງຊ່ອຍສາວແຕງອ່ອນແດ່ກວ່າເຈົ້ານະ. ຂ້ອຍ ວານນີ້ກໍນ້ອງອ້ອຍກໍບໍ່ໄດ້ກິນເຂົ້າເຊົ້າ ໄປໂຮງຮຽນເລີຍ ໄປກິນເຮືອນແມ່ເຖົ້າ ບັດບໍ່ກ້າ ເພິ່ນກໍອາຍ ຢ້ານເພິ່ນເວົ້າບໍ ເພິ່ນບໍ່ໄປກິນ ໄປໂຮງຮຽນ. ຢ່າມັນ ບໍ່ເຫັນກໍ ແມ່ກໍອາໄສນ້ອງສາວຫຼ້າລ້ຽງຢູ່ແລ້ວເນາະ. ໂດຍ. ເຈົ້າຕ້ອງຫາຜົວລວຍ ສາວແຕງອ່ອນເດ້. ອັນນັ້ນບໍ່ມີຜົວເອົາຫັ້ນແຫຼະ. ຄົນໃນບ້ານນີ້ເຂົາບໍ່ເອົາບໍ່? ບໍ່ເອົາ. ເປັນຈັ່ງໃດເຂົາບໍ່ເອົາ? ບໍ່ຈັກແລ້ວ. ຫຼືເຈົ້າບໍ່ເອົາເຂົາ? ເຂົາແລ້ວບໍ່ເອົາ. ອໍ. ບໍ່ເຫັນເຂົາມາຫຼິ້ນຈັກເທື່ອ. ເຈົ້າກໍໄປຫຼິ້ນໂລດແລ້ວ. ບໍ່ແລ້ວ. ຖືກຄໍອີ່ຫຼີ ບໍ່ຈ່ອຍ ສາວແຕງອ່ອນ ຄຸຍຖືກຄໍກັນແລ້ວ. ບໍ່ໄດ້ໄປບໍ່ດຽວນີ້? ບໍ່ໄດ້ເລາະບໍ່ດຽວ? ບໍ່ໄດ້ໄປ ມື້ນີ້ກໍ ໄປຫາຫອຍເດືອກໍບໍ່ໄດ້. ຫາຫອຍເດືອ? ໂດຍ. ຢູ່ທາງໃດຫອຍເດືອ? ຍັງມີຢູ່ທາງນີ້ເນາະ. ໃຜໄປຫາຫອຍເດືອ? ອັນນີ້ໄປຫາບໍ່ໄດ້ ບໍ່ໄດ້ໄປໄກ ໄປຫຼາຍ ໄປໄກໄປບໍ່ໄດ້. ຄືນນີ້ກໍແໜ້ນເອິກ ກິນຕົ້ມຫວານ ຄືນນີ້ບໍ່ໄດ້ຂາດ ຕົ້ມນ້ຳຮ້ອນກິນ. ເງິນຊື້ຢາກິນພັດມີຢູ່ບໍ່ບາດນີ້? ບໍ່ມີ. ເລີຍຕົ້ມກິນຢາ. ໂດຍ. ແມ່ນ ເລີຍຕ້ອງກິນຢາອັນດີກະເພາະ ຢາພົດ ຢານັ້ນແຫຼະເນາະ. ແມ່ນ. ຕ້ອງກິນບໍ່ໄດ້ຂາດ. ຍັງເຫັນ ຍັງຄວັນກຸ້ມນຳເຕົາ ເຕົາລຸບໍ່? ມີເຕົາ ເຕົາມອດໄຟນັ້ນ. ຢ້ານເພິ່ນຂວດແລ້ວມັນຄືນ ແລ້ວເພິ່ນມອດມັນ. ນ້ອງອ້ອຍໄດ້ລົງໂຮງຮຽນໄດ້ເງິນເທົ່າໃດມື້ນີ້? ບໍ່ໄດ້ ມື້ນີ້ບໍ່ມີເງິນໃຫ້. ປໍໃດແລ້ວເພິ່ນນະ? ເຂົາວ່າເພິ່ນວ່າ ປ.3 ດອກ. ປີກາຍນີ້ກໍ ປ.3. ບັດ ປ.3. ປີນີ້ກໍ ປ.3. ໂດຍ. ປ.3 ນັ້ນໄດ້ດຸດັນແທ້ນີ້. ປີໜ້າກໍ ປ.3. ແລ້ວລົງໄປຊື່ໃດ ລາວບໍ່ໄດ້ຈັກຫຍັງເດ້. ນັບຮອດ 10 ແລ້ວບໍ່ເນາະ? ຈັ່ງວ່າ ມານັບໃຫ້ຟັງແດ່ ອ້ອຍເອີຍ. ຮອດ 10 ແລ້ວໄດ້. ແມ່ນໄດ້ຖ້າຮອດ 10 ຢູ່ບໍ່ນະ? ມາແນມຫາສາວແຕງອ່ອນກວ່າ ລາວໄປຮັບເງິນເດືອນຜົວລາວຕະຫຼອດເນາະ. ໂອ້ ຕອນນັ້ນ ບໍ່ທຳມະດາ. ສາວແຕງອ່ອນຍັງວ່າຍາມກ່ຽວເຂົ້າ ຍາມດຳນາ ລາວໄປຮັບຈ້າງເລື້ອຍ. ຍາມນີ້ດອກບໍ່ມີບ່ອນຮັບຈ້າງ. ບໍ່ມີ ຢູ່ແບບນີ້ແຫຼະ. ລະວັງເດີອ້ອຍເອີຍ ຟືນໄຟນະ ຂ້ອຍໄປເຫັນບ້ານນາຄູໄຟໄໝ້ໄດ໋ ເຮືອນນະ. ໄຟໄໝ້ເຮືອນເຈົ້າຂອງຢູ່ບໍ່ໄດ້ອີກແລ້ວເນາະ. ແຮງແຕກອີກ ບໍ່ມີບ່ອນຢູ່ຫັ້ນເນາະ. ໄປຫຼິ້ນຟືນຫຼິ້ນໄຟໄດ້ເດັກນ້ອຍເດັກໆ ເປັນພືເປັນຫຍັງອັນນັ້ນກະ ຖ້າບໍ່ມີຜູ້ເອົາກະຮຸບອອກໄປຈູດຖິ້ມຢູ່ນອກພຸ້ນເນາະ. ຈູດ ເອົາມາໄວ້ໄວ້ຊັ້ນ ງູຊົນງູຫຍັງອີກ ຈັກໜ້ອຍຕອດ ຕາຍຖິ້ມເນາະ. ເນາະ ມັນຮົກໂພດເຮືອນເຈົ້າ ເຮົາຊິໄຮ່ນີ້ດອກ ມັນໄຮ່ ມັນໄດ້ມີໄຮ່ຢູ່. ບໍ່ ຜືນັ້ນຂ້ອຍເຫັນ 5 ປີແລ້ວ ຍັງບໍ່ຈູດຖິ້ມຈັກເທື່ອ. ຂອງໃຜຂອງເພິ່ນ? ຂອງແມ່ເຖົ້າ ຄັນເພິ່ນວ່າຈູດໂລດ ຊິຈູດ. ເຮົາກໍຖາມເພິ່ນແລ້ວ ວ່າມັນຢູ່ດົນແລ້ວ ບໍ່ໄດ້ເຮັດຫຍັງເນາະ ບໍ່ບອດ. ພາຢຽບໄປຢຽບມາຢູ່ເດ້. ແມ່ນ ຄຳວ່າອັນນັ້ນເຮົາກໍຢາກເປັນແລ້ວວ່າເຮືອນເຮົາເອງເນາະ ແບບຂີ້ໄກ່ເດ້ ສົມມຸດວ່າ ໂອ້ ຂີ້ໄກ່ເພິ່ນນະ ເພິ່ນບໍ່ໃຫ້ເຊັດ ດຽວຊິບໍ່ເຊັດບໍ່ຊະເນາະ. ຢູ່ເຮືອນເຮົາກໍຂີ້ໄກ່ເພິ່ນກໍຢ່າແລ້ວ ເຮົາກໍຕ້ອງເຊັດແລ້ວບໍ່ ຊິເອົາໄວ້ບໍ່ຊະ. ແມ່ນມັນ ສະແຕງອ່ອນ. ບໍ່ບອດເມື່ອຍນຳ ບໍ່ບອດເນາະ. ໃຈເລີຍ ຂ້ອຍເຫັນເປັນແບບນີ້ ບໍ່ຈັກສົງສານ ບໍ່ຈັກຊິວ່າຈັ່ງໃດ ຈັກຊິວ່າແນວໃດເນາະ ຈັກຊິເວົ້ານຳແບບໃດ. ເຫັນສະພາບແລ້ວ ມື້ນັ້ນໄປເຫັນລາວໄປຂໍເຂົ້າຢູ່ພາກທາງ ຜູ້ໃດມາເຄິ່ງຄຸບໍ່ມື້ນະ ເຄິ່ງຄຸນ້ອຍ ໜຶ່ງເທື່ອໜຶ່ງເນາະ. ໂດຍ. ມາເທື່ອໜຶ່ງ. ມາເທື່ອໜຶ່ງ. ອໍ ໄປຂໍດູຫຼາຍເຂົາກໍຮ້າຍແລ້ວເນາະ. ໂດຍ. ເນາະ ຂໍຕະຫຼອດຫຼາຍ. ເຈົ້າຄືບໍ່ໄປຂໍບ້ານອື່ນພຸ້ນ? ເອົາ ແບບບໍ່ກ້ານີ້ແຫຼະ ເອົາເລີຍ ຂໍບ້ານອື່ນ ບໍ່ເຄີຍໄປເດ້. ແຕ່ວ່າທ້າວສຸນທອນຢູ່ ຄືວ່າໄປຂໍຮອດຢູ່ຕະຫຼາດຕະລີເນາະ ຄາວນະ. ດຽວນີ້ມັນບໍ່ໄດ້ ຂໍ ເຖິງຄາວລຳບາກແລ້ວ ບາດນີ້. ບໍ່ໄດ້ເປັນທອນບໍ່ຢູ່ນຳເນາະ. ເຖິງຄາວຍາກ. ແຕ່ເກົ່າໄດ້ເງິນເດືອນລາວ ພໍໄດ້ຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳກິນ. ໃຊ່ວ່າຊິໄດ້ເງິນເດືອນນັ້ນ ລູກນະໄດ້ບໍ່ລະ? ຍັງບໍ່ໄດ້ ເພິ່ນໃຫ້ເຮັດໃບຫຍັງ ໃບເສຍຊີວິດນະ ບໍ່ມີເງິນເຮັດ ເພິ່ນເຮັດເບິ່ງ. ເຈົ້າເຄີຍເຫັນໃຜໄດ້ບໍ່ວຽງ? ຍັງວ່າແດ່ ຂ້ອຍກໍບໍ່ຈັກນຳເລື່ອງນັ້ນ. ເຮົາບໍ່ຮູ້. ໃຜເວົ້າວ່າໄດ້ນະ ສາວແຕງອ່ອນ? ຄົນຜູ້ກິນບຳນານນຳກັນຫັ້ນແຫຼະ ເຂົາວ່າ ເຄີຍໄດ້ແລ້ວ ເຂົາວ່າ. ນ້ອງອ້ອຍນີ້ເປັນລູກແທ້ໆນີ້ຕ້ອງໄດ້ເງິນເດືອນບໍ່? ໂດຍ. ພໍ່ຈາກຕາຍໄປແລ້ວກໍຢ່າ. ຕາຍໄປແລ້ວກໍຢ່າ ໄດ້ກິນຄືເກົ່າ. ວ່າຕິ ກິນຈົນວ່າຮອດ 18 ປີພຸ້ນ. ປົກກະຕິມັນໄດ໋. ໂດຍ. ຍາດຕິພີ່ນ້ອງແມ່ເຈົ້າເດ້ຊະ? ເພິ່ນກໍບໍ່ມີເງິນລະວ່າ ເພິ່ນກໍເຊີຍ ເພິ່ນບອກເພິ່ນແລ້ວເພິ່ນກໍເຊີຍຢູ່. ຖ້າແຕ່ໃຫຍ່ກໍບໍ່ໄດ້ກິນແລ້ວບາດນີ້. ກໍຄະແນນໄດ້ຕອນຍັງນ້ອຍນະ ພໍໄດ້ລ້ຽງເນາະ. ແມ່ນ. ຂ້ອຍກໍແກ້ໄຂນຳບໍ່ໄດ້ເດ້ເລື່ອງນີ້. ແມ່ນ. ແລ້ວກໍຫາແຍ່ກົບ. ແມ່ຕູ້ແພງພັນບໍ່? ໂດຍ. ຫາກິນຄືລາວຫັ້ນແຫຼະ ລາວມີແນວຂາຍຕະຫຼອດໄດ໋ລະ ຄູ່ມື້ເດ້. ແມ່ຕູ້ແພງພັນເນາະ. ແມ່ນ. ຖ້າແຕງອ່ອນບັດບໍ່ກິນກົບບາດນີ້ ກໍຕ້ອງຫາມາຂາຍເນາະ. ແມ່ນ. ຄະແນນໄດ້ກໍບໍ່ກິນກົບກໍຂາຍ. ມັນແບບບໍ່ໄດ້ຫັ້ນແຫຼະ ຜູ້ເຂົາເຄີຍຫາກິນນີ້ຍັງບໍ່ໄດ້ ໄປວານນີ້ກະ. ນີ້ແລ້ວ ຍາມມີເງິນ ຊື້ກິນໝົດຕິ. ຊື້ກິນໝົດເນາະ. ບໍ່ຈັກເກັບຍາມມັນໄປນະ ຍາມເດືອນ ຍາມກ່ຽວເຂົ້າກໍໄດ້ ໄລ່ເອົາມື້ລະ 150,000 ລາວໄດ້ເງິນເປັນຕື້ເນາະ. ຊາວແລ້ວກ່ຽວເຂົ້າ ອັນນີ້ກ່ຽວເຂົ້າມື້ໃດໄດ້ເບິດມື້ນັ້ນ. ໄປໂຮງຮຽນ. ບໍ່ຈ່ອຍມີຫຍັງຢາກແນະນຳຖາມສາວແຕງອ່ອນເພີ່ມຕື່ມບໍ່? ບໍ່ມີເດ້. ບໍ່ມີແບບໃດ ຄືບໍ່ໄດ້ເຂົ້າມາເບິ່ງເຫິງໆ. ເຫິງກໍຈັກຊິເວົ້າແນວໃດ. ຈູ້ໃຜກໍບໍ່ເປັນຊ້ຳ ລູກກໍຈູ້ໃຜກໍບໍ່ຕິດຊ້ຳບາດ. ໃຊ້ກັບໃຜແນ່? ບໍ່ແຫວກ. ມັນຫຍັງ ເສື້ອຂ້ອຍເອົາມາໃຫ້ນະ ປ່ຽນກັນນຸ່ງບໍ່? ມື້ນັ້ນຄືເສື້ອເຈົ້າ ໂຕນີ້ຂ້ອຍເອົາໃຫ້ນະ. ແມ່ນ ຄົງເພິ່ນຢາກນຸ່ງລະປະໃຫ້ເພິ່ນນຸ່ງ. ເອີ ປ່ຽນກັນລົງນຸ່ງ. ສົ້ງຂ້ອຍເອົາມາໃຫ້ເກົ່າຊ່ຳນີ້ລະບໍ່? ຍັງ. ບໍ່ແມ່ນໂຕນີ້ບໍ່? ແມ່ນ ອັນນີ້ເຈົ້າຊື້ມາໃຫ້ກ່ອນນະ. ໂອ້ ແຕ່ກ່ອນໜ້ານັ້ນນີ້ເນາະ. ໂດຍ. ໂອ້ ສາວແຕງອ່ອນ ປີນີ້ນ້ຳມີແລ້ວ ເພິ່ນບໍ່ປູກຜັກ ບໍ່ປູກຜັກປູກຫຍ້າເນາະ. ແຕ່ກີ້ວ່າບໍ່ມີນ້ຳເນາະ. ເອີ ບັດມີນ້ຳແລ້ວບໍ່ເຮັດແລ້ວ. ເຮັດປູກຫຍັງໃສ່ ຍັງບໍ່ມີເງິນຊື້ປຸຍມາໃສ່. ແມ່ເຈົ້າເອົານ້ຳນຳເຈົ້າບໍ່ ຫົດນັ້ນນະ? ໂດຍ. ສວນບັກກວ້າງໆນັ້ນໄດ໋. ໂດຍ. ດຽວໄຟກໍໄຟຢູ່ພຸ້ນຄືເກົ່າອະ. ແມ່ນ. ເຈົ້າບໍ່ໄດ້ເສຍຄ່າໄຟນຳເນາະ? ບໍ່ໄດ້ເສຍ. ໄຟລາວຄືເກົ່າ ລາວໄດ້ເອົາມາປູກ ແມ່ຕິລາວແຫຼະ. ລາວຫາ ມີແຕ່ວ່າ ໂອ້ຍ ມັນບໍ່ເຖິງຂັ້ນວ່າປຸຍນະ ປູກຜັກປູກຫຍ້າເລັກນ້ອຍນີ້. ຂີ້ງົວເນາະ. ຂີ້ງົວ ຂີ້ງົວ ຂີ້ແບ້ ຂີ້ຫຍັງກໍໄດ້ ເຮົາບໍ່ຈຳເປັນຕ້ອງວ່າເອົາເງິນຄຳລົງທຶນມາຊື້ປຸຍຊື້ຫຍັງດອກ ມັນ ແມ່ນ ເຮົາກໍບໍ່ມີ ເວົ້າງ່າຍໆຊະ. ເອົາຂີ້ໄກ່ຂີ້ເປັດນີ້ ຂີ້ງົວໃສ່ແລ້ວມັນຍັງບໍ່ ນ້ອຍເຈົ້າບໍ່ຮັກສາ ມັນບໍ່ໄດ້ຂຶ້ນງ່າຍໆເດ້. ເອົາ ຄັນຊັ້ນກໍລົມກັນແລ້ວເດີ ຂ້ອຍຊິໄດ້ຈົບຄລິບຊະກ່ອນ. ຈົບຄລິບຄືກັນເດ້. ມີແຕ່ວ່າສູ້ໆເດີ ສາວແຕງອ່ອນເດີ. ໂດຍ. ເລື່ອງເຂົ້າເລື່ອງນ້ຳກະ ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກອັນຊ່ອຍເນາະ ຢາກຊື້ໃຫ້ ແມ່ນ ກະທາງທີມງານເຮົາກະຍິນດີເປັນສະພານບຸນໃຫ້ ແຕ່ວ່າຖ້າບໍ່ມີແລ້ວກະ ແລ້ວໄປ ເຮົາກະບໍ່ຈັກແນວແລ້ວ ເພາະວ່າເຮົາກະມາຖ່າຍລົງໃຫ້ FC ເບິ່ງນຳກັນແລ້ວເດ້. ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ. ແມ່ນ. ແມ່ນ. ແຕ່ວ່າຢາກນັ້ນ ຄັນບໍ່ມີຜູ້ຖ່າຍ ຜູ້ຖ່າຍໄປແຮງ ເຂົາແຮງລືມຮອດສາວແຕງອ່ອນພຸ້ນເດ້ເນາະ. ລືມ FC ກໍໄດ້. ແມ່ນ. ຈັກຊິຊ່ອຍແນວໃດ ເຮົາກະຊ່ອຍເຜີຍແຜ່ ແມ່ນ ຊ່ອຍໃຫ້ທາງອັນ ຜູ້ໃຈບຸນເພິ່ນເຫັນ ນີ້ແຫຼະ ເນາະ ຜູ້ໃຈບຸນຜູ້ເພິ່ນເຄີຍຊ່ວຍກະ ຖ້າວ່າເພິ່ນຢາກຊ່ວຍກະ ເພິ່ນຊິຕິດຕໍ່ມາເນາະ. ແມ່ນ. ບໍ່ ເຮັດແນວໃດ ແນວໃດກະຄືສາວແຕງອ່ອນນີ້ກະ ຜູ້ເພິ່ນເຂົ້າໃຈກະເຂົ້າໃຈຢູ່ ສ່ຳສາວແຕງອ່ອນຫັ້ນລະເນາະ. ແມ່ນ. ອັນຜູ້ເພິ່ນເຄີຍຊ່ວຍ ເພິ່ນເວົ້າແນວນີ້ໄດ໋ ເວົ້າ ແນວໃດ ເພິ່ນວ່າ ໂອ້ຍ ຊ່ວຍໄປຢູ່ຫັ້ນລອດບໍ່ ເພິ່ນວ່າ ຢາກແບ່ງໃຫ້ຜູ້ອື່ນຊ່ວຍນຳ ເພິ່ນວ່າ. ອໍ ແບບວ່າແບ່ງກັນຊ່ວຍຈຸນເຈືອກັນຫັ້ນນະ. ແບບວ່າເພິ່ນຊ່ອຍແລ້ວກໍຢາກໃຫ້ຜູ້ໃໝ່ຊ່ອຍນຳ ຊ່ອຍ ບາງເທື່ອບາງທີກໍເພິ່ນກໍຢາກໃຫ້ເຮົາພັດທະນາຕົວເອງນຳເນາະ. ແມ່ນ ຂະໜາດນ້ຳ ສ້າງໄຮ່ຮົ້ວນີ້ເນັ່ງໄຮ່ ແລ້ວກໍເຂົ້າມາກໍຄືເຫັນນີ້ແຫຼະ ຍັງຄືເກົ່າຕິ. ແຕ່ວ່າກະຈຸນເຈືອຊີວິດລາວໄດ້ຫຼາຍຢູ່ເນາະ ງົວກໍບໍ່ເຂົ້າຮົ້ວລາວ ແລ້ວກໍລາວກໍມີນ້ຳໃຊ້ແບບນີ້ແຫຼະ ກໍຖືວ່າໄດ້ບຸນຢູ່. ແມ່ນ ມີນ້ຳໃຊ້ ນ້ຳອັນນັ້ນໃຫ້ລາວອາບ. ເພາະວ່າທາງເຮົາກໍຮູ້ຢູ່ແລ້ວເດ້ວ່າສາວແຕງອ່ອນນະ ບໍ່ແມ່ນອັນທ່ານໝໍ. ມັນເປັນສາວແຕງອ່ອນຢູ່ຫັ້ນ ຍາມໃດກໍໄດ້ເນາະ. ເວົ້າຢອກໄດ້ຊັ້ນນະ. ສະບາຍດີສາວແຕງອ່ອນ ຂໍຈົບຄລິບແລ້ວ. ສະບາຍດີ. ໂດຍ.